ບໍ່ໃສ່ໝວກໃສ່ຫຍັງເລີຍບໍ່ນະ? ບໍ່. ງ່າຍຢູ່ບໍ່? ງ່າຍຢູ່. ຂຸດງ່າຍຢູ່. ເລືອດດັງອອກເທື່ອໜຶ່ງເລີຍ. ເລືອດດັງອອກ. ໂອ້ ຕາຍ ມີຂອງຂັງບໍ່ຈັກແຖວໆນີ້ ເບິ່ງຊົງ. ບໍ່ ພໍ່ຕູ້ ບໍ່ໄດ້ມີຂອງຂັງຂອງຫຍັງບໍ່? ພາກັນກາງຕົວນີ້ກ່ອນ. ແມ່ນ ເພິ່ນເຮັດໃຫ້ເດ້ ມັນຢູ່ຫົ່ມນີ້. ພໍດີແລ້ວ. ເອົາເຕັນເພິ່ນວ່າ. ອ້າວ ສະບາຍໜ່ວຍໃໝ່ອີກເດ້ ບໍ່ດີນະ. ນອນເຕັນກໍໄດ້ ສະບາຍ ກາງຄືນເຢັນຢູ່ດອກ ກາງຄືນ. ບໍ່ ໃຫ້ເພິ່ນຊິນອນເຕັນ. ກ່ອນ ໃສ່ບໍລີກ່ອນ. ໂດຍ ກະເຫັນນັ້ນ 40 ປາຍເນາະ. ຄັນກໍຢູ່ຫວ່າງນີ້. ດຽວຊິປັບລົງຈັກໜ່ອຍນະ ແຫຼະ ທາງນັ້ນມັນກໍຊິອັນນັ້ນແດ່ ມັນ ຄ່ອຍເນາະ. ລົງມາພຸ້ນ. ມາພີ່ນ້ອງມາ ບໍລີມາເບິ່ງບ້ານນ້ອງໆກຳພ້າເຮົາກ່ອນ ບາດນີ້ໄປຮອດໃສຈັ່ງໃດແລ້ວ. ໂອ້ໂຫ ກຳລັງຂຸດຂຸມແຊວໆຢູ່ ນ້ອງບຸນທະວີກໍມາ. ເພິ່ນກຳລັງຕີແບບເນາະ ກຳລັງມາຕີແບບໄວ້ ແລ້ວກໍເທກັນເປື້ອນ ແລ້ວກໍຕຽມຊິຍົກເສົາມື້ອື່ນພີ່ນ້ອງເນາະ. ໂອ້ ທາງນ້ອງບຸນທະວີ ຊວກຊຽກ ຊວກຊຽກຢູ່ ເພິ່ນມາເຮັດງານກັບພໍ່ຊ່າງພີ່ນ້ອງ. ດີແລ້ວ ດີແລ້ວ ຊິໄດ້ມີການມີງານເຮັດ ເພາະວ່າບໍລີກະແລກໆກໍປາດຖະໜາໄວ້ແນວນັ້ນແຫຼະ ຢາກໃຫ້ນ້ອງເພິ່ນມີການມີງານ ແລ້ວກໍເບິ່ງແຍງຕົວເອງໄດ້ ເພິ່ງພາຕົວເອງໄດ້ ຄືທາງບຸນທະວີກໍໄດ້ ກໍເພິ່ນໄດ້ມາເຮັດງານນຳພໍ່ຊ່າງເນາະພີ່ນ້ອງເນາະ. ໄປ ດຽວໄປເບິ່ງນຳກັນວ່າເພິ່ນເຮັດໄປຮອດໃສແລ້ວ ກຳລັງຕີແບບຕຽມເຮັດກັນ ອຶກກະທຶກດຶກນອງຢູ່. ໂດຍ ໄປ ພີ່ນ້ອງມາເບິ່ງກ່ອນເປັນຈັ່ງໃດ. ມາກັນຈັກຄົນ ໃຜມາເຮັດນຳແດ່. ໂອ້ ອຶກກະທຶກດຶກນອງຢູ່. ມາເບິ່ງກ່ອນ ນ້ອງຊາຍກໍມາເຮັດນຳມື້ນີ້ກໍໄດ້ ນ້ອງບຸນທະວີ ພີ່ນ້ອງ ກຸນກິນ ກຸນກິນຢູ່. ໂອ້ຍ ຊິແລ້ວແລ້ວນີ້ເນາະ. ພີ້ ພາກັນຄຸມຕູບຢູ່ພີ້ ວ່າຊັ້ນ ພີ່ນ້ອງເອີຍ. ພີ້ ຮຽບຮ້ອຍໄປເລີຍ. ພີ່ນ້ອງເອີຍ ກໍຄືບໍລີໄດ້ຄຸຍມື້ວານນີ້ແຫຼະ ຊິຫັນໜ້າລົງໄຮ່ນາພີ້ນະ ຊິຫັນໜ້າລົງທາງພີ້ ທາງຮິມທົ່ງນາພີ້. ວ່າແລກໆຫັ້ນຊິຫັນໜ້າໄປປ່າຊ້າ ແລ້ວທາງເອື້ອຍຜູ້ເພິ່ນຊ່ອຍ ແລ້ວເພິ່ນວ່າບໍ່ໂອເຄປານໃດ ກໍເລີຍວ່າໃຫ້ຫັນລົງທາງພີ້ ຫັນລົງທົ່ງນາພີ້. ຊິຫັນລົງ ຫັນມາພີ້ ລາວກໍວ່າມັນຕິດທາງຜີວ່າຊັ້ນ ທາງເຂົາເຈົ້າຖິ້ມຜີ ກໍເລີຍວ່າບໍ່ຄັກປານໃດ ກໍເຫຼືອແຕ່ທາງດຽວນີ້ແຫຼະ ຫັນລົງທົ່ງນາ ພີ່ນ້ອງເອີຍ. ບໍ່ໃສ່ໝວກໃສ່ຫຍັງເລີຍບໍ່ນະ? ສະບາຍດີ. ເປັນຈັ່ງໃດ ຂຸດງ່າຍຢູ່ບໍ່? ງ່າຍຢູ່. ຂຸດງ່າຍຢູ່. ເລືອດດັງອອກເທື່ອໜຶ່ງເລີຍ. ເລືອດດັງອອກ. ໂອ້ ຕາຍ ມີຂອງຂັງບໍ່ຈັກແຖວໆນີ້ ເບິ່ງຊົງ. ບໍ່ ພໍ່ຕູ້ ບໍ່ໄດ້ມີຂອງຂັງຂອງຫຍັງບໍ່? ມັນໜັກຊິອອກຫັ້ນແຫຼະ ແດດບໍ່ແດດ ໃຫ້ເຈົ້າບໍ່ໃສ່ກຸບໃສ່ກິບແດ່ວະ. ມັນອອກແທ້ເດ້ ມັນຮ້ອນມື້ນີ້. ສະບາຍດີເດີພໍ່ຊ່າງເດີ. ເຈົ້າ ເຈົ້າ. ຈັກຄົນນ່ະນະ? ກັບ ສາມ ແມ່ມາກໍສີ່ ຄືເຈົ້າຂອງເຮືອນແດ່. ຜູ້ສາວທາງໃດຊະ? ອັນນີ້ມາແຕ່ເຊໂປນບໍ່? ເບິ່ງຫາ ບໍ່? ພີ່ນ້ອງເອີຍ ຊິແລ້ວແລ້ວອັນນີ້ເນາະ. ໄດ້ແລ້ວບໍ່ພໍ່? ຕອນນີ້ໄດ້ແລ້ວບໍ່? ຊິເຊັກລະດັບແລ້ວບາດນີ້. ເພາະວ່າໂຕນີ້ມັນເລິກນະ ມັນສູງເດ້ ສ່ວນໜຶ່ງວ່າດິນມັນພຽງໄດ້. ໂດຍ ໂດຍ. ນ້ຳເທົ່າພໍ່ນີ້ແລ້ວແລ້ວ. ໂດຍ. ຜູ້ນີ້ເຈົ້າຂອງເຮືອນລາວ ອັນນີ້ລາວຂຸດຊອຍພີ່ນ້ອງເອີຍ. ອັນນີ້ແຫຼະເມຍພໍ່ຊ່າງກັບນ້ອງບຸນທະວີນະ ສາມຄົນມາເຮັດນຳ ຊ່ອຍກັນ. ເຫຼືອຂຸມນຳນ້ອງເພິ່ນນີ້. ເລີ່ມແຕ່ຈັກໂມງຫຳ? ບໍ່ຮູ້. 10 ໂມງ. ເລີ່ມ 10 ໂມງມາຮອດ. ອໍ ເຮົາຢູ່ພຸ້ນ 10 ໂມງ. ໄປຮັບເຈົ້າຢູ່ໜອງອຶ່ງພຸ້ນອີກ. ໂດຍ. ນອນຢູ່ພຸ້ນເລີຍຄືນນີ້. ໂດຍ. ຕິດສາວອຶ່ງເລີຍນະ ບໍ່ຢາກມາເບິ່ງຊົງນີ້. ເອົາຜູ້ເອື້ອຍບໍ່ ຫຼືຜູ້ນ້ອງ? ຮະ ຜູ້ເອື້ອຍຫຼືຜູ້ນ້ອງງາມ? ບໍ່ຮູ້. ຮະ? ເປັດລາຍແມ່ນນ້ອງເດ້. ໂອ້ ບໍ່ໄດ້ເປັດແລ້ວຫວາ. ໂອ້ ອັນນ່ະ ຢ້ານໂທໄປຢ້ານເດ້ ເຂົາບອກໃຫ້ເອົາ. ທຳມະດາເວີຍ. ເອີຍ ສາຍຜ້າເດ້ ໂອ້ຍ ຂ້ອຍຂີ້ຄ້ານອຸ້ມຫຼານເດ້ ລາວວ່າ. ເອົາໃຫ້ເອົາເລີຍ. ພໍ່ເອີຍວ່າ ພໍ່ຊ່າງເອີຍ ຢ່າບອກບຸນທະວີ ຢ່າພາໃຫ້ເອົາເດີ ຂ້ອຍຂີ້ຄ້ານອຸ້ມຫຼານວ່າ. ຂ້ອຍວ່າ ຊິເຮັດໃຫ້ໄດ້ບາດ. ບໍ່ໄດ້ເອົາ ຂ້ອຍວ່າ. ແຕ່ລາວ ອັນນ່າ ດີກວ່າເພິ່ນເຫງົາຢູ່ຜູ້ດຽວວ່າ. ບໍ່ໄດ້ຢູ່ນຳນ້ອງນຳນຸ່ງແຫຼະ. ມີເອັມຮ້ອຍຢູ່ສາມຂວດເດີພໍ່ເດີ. ຂອບໃຈ ຂອບໃຈ. ແບ່ງກັນກິນຫັ້ນແຫຼະ ກັບເຂົ້າຕົ້ມຂະໜົມກິນກ່ອນ ແລ້ວຈັ່ງວ່າກັນ. ໃຫ້ພໍ່ລາວຫັ້ນແຫຼະ. ນີ້ແຫຼະພີ່ນ້ອງ ຂະໜາດເຮືອນກໍຊິຢູ່ປະມານນີ້ແຫຼະ ນີ້ ຕາມໄມ້ແບບ ຕາມໄມ້ແບບທີ່ເພິ່ນຕີໄວ້ນີ້ແຫຼະ ນີ້ປະມານນີ້ເລີຍ. ກະບໍ່ນ້ອຍບໍ່ໃຫຍ່ນະ ພໍດີຢູ່. ແລ້ວກະທຶນກະຊິໃຊ້ບໍ່ຫຼາຍນະພີ່ນ້ອງເອີຍເນາະ. ຄັນວ່າເຮົາມີທຶນອີກ ເຮົາຢາກຕໍ່ອອກມາອີກກະໄດ້ ຕົວນີ້ບໍ່ມີບັນຫາ ເພາະວ່າທີ່ລາວຄ່ອນຂ້າງຊິກວ້າງຂວາງເນາະ ທີ່ຂອງພໍ່ຕູ້ແມ່ຕູ້ລາວນີ້. ຢູ່ທ້າຍສຸດຊິຢູ່ປະມານນີ້. ຢູ່ທ້າຍສຸດ ຢູ່ປະມານພີ້ ແລ້ວກະຢູ່ຫຍັບມານີ້ໜ້ອຍໜຶ່ງນະ. ດິນກະຊິຄ້ອຍລົງລຸ່ມຫັ້ນໜ້ອຍໜຶ່ງ ຄ້ອຍລົງຈັກໜ່ອຍພີ່ນ້ອງເອີຍ. ກະພໍດີງາມແລ້ວນີ້ກະໄດ້ພີ່ນ້ອງເອີຍ. ຊິສ່ຳເຮືອນສາວ ທີ່ສາວບຸນເຮັດໃຫ້ທາງເອື້ອຍນ້ອຍຂາຂາດ ທີ່ຢູ່ທາງເມືອງຈຳພອນບໍ ທາງນັ້ນ ປະມານດຽວກັນນີ້ແຫຼະ. ບ່າວລີເຮັດເອົາປະມານນີ້ ພໍດີເຮັດໃຫ້ພໍດີຢູ່ນະ ແລ້ວກໍບໍ່ເປືອງງົບປານໃດ. ເອົາປະມານນີ້ກ່ອນເນາະ. ຊິເຮັດເບິ່ງກ່ອນເດີ. ຢູ່ນີ້ນະຊິເປັນ ບ່າວລີວາງແຜນໄວ້ຫັ້ນເປັນ ຢູ່ນີ້ນະເປັນຫ້ອງໂຖງນະ ເປັນຫ້ອງໂຖງ ແລະ ຕົວນີ້ເປັນອີກຫ້ອງໜຶ່ງ ແລ້ວຢູ່ຫັ້ນອີກຫ້ອງໜຶ່ງທາງໜ້າ ແລ້ວກະປ່ອຍໄວ້ຫ້ອງໜຶ່ງຢູ່ທາງໜ້າ ຄືເຮືອນບຸນທະວີຫັ້ນແຫຼະ. ເປັນສອງຫ້ອງ ສອງຫ້ອງກັບສາມທັງຫ້ອງໂຖງນະ ທີ່ວາງແຜນໄວ້ຫັ້ນພີ່ນ້ອງເອີຍ. ຂະໜາດເຮືອນທັງຍາວມັນນີ້ແມ່ນ 7 ແມັດ ທັງກວ້າງລະແມ່ນ 6 ແມັດເດີພີ່ນ້ອງເດີ 6 ຄູນ 7 ແມັດເນາະ. ຫ້ອງໜຶ່ງນີ້ມານີ້ກໍຊິຕົກຢູ່ປະມານ 3 ແມັດປາຍ 3 ແມັດ 50 ປະມານນີ້ ຕໍ່ຫ້ອງໜຶ່ງນະ. ກໍພໍດີຢູ່ແລ້ວພີ່ນ້ອງເອີຍ. ທາງນ້ອງໆເພິ່ນກໍເດັກນ້ອຍຫຼາຍຄົນ ແລ້ວກໍພໍ່ຕູ້ແມ່ຕູ້ລາວແດ່ ແລ້ວກໍມີຍາດຕິພີ່ນ້ອງອີກ ໄປຊິມາກໍຍວນໆກັນຢູ່ນີ້ແຫຼະ. ເຮັດຈັ່ງໃດພີ່ນ້ອງເອີຍ ເບິ່ງກ່ອນ. ແຕ່ວ່າງົບໃນບ່າວລີຕອນນີ້ກໍມີໄດ້ສະເພາະຕັ້ງເສົາ ແລ້ວກໍເທຄານຊື່ໆ ນອກຫັ້ນນະຍັງບໍ່ມີເດີພີ່ນ້ອງເດີ. ຕັ້ງເສົາເທຄານນີ້ພໍໄດ້ຢູ່ ແລ້ວກະຊຸດຫຼັງຄາ ຊຸດອີ່ຫຍັງຕ່າງໆ ຍັງບໍ່ທັນໄດ້ ຍັງບໍ່ທັນວ່າຢູ່ຕອນນີ້. ກໍຊິປະມານນີ້ແຫຼະພີ່ນ້ອງ ເຮັດໄປທີລະຂັ້ນທີລະຕອນກ່ອນ. ແລ້ວຕັ້ງເສົາເທຄານໄວ້ ແລ້ວກະມັນບໍ່ມີງົບຕໍ່ ເຮົາກໍຢຸດກ່ອນ ກໍຈັ່ງວ່າກັນອີກຫັ້ນນະ. ແລ້ວຈັ່ງວ່າກັນ. ກໍຊິປະມານນີ້. ຊິໄດ້ນອນນີ້ເລີຍແຫຼະ ບັດແລງນີ້ເນາະພໍ່ເນາະ. ແມ່ນ ໄດ້ນອນນີ້ແຫຼະ. ພາກັນກາງຕົວນີ້ກ່ອນ. ແມ່ນ ເພິ່ນເຮັດໃຫ້ເດ້ ມັນຢູ່ຮົ່ມນີ້. ພໍດີແລ້ວ. ເອົາເຕັນເພິ່ນວ່າ. ອ້າວ ສະບາຍໜ່ວຍໃໝ່ເດ ບໍ່ດີນະ. ນອນເຕັນກໍໄດ້ ສະບາຍ ກາງຄືນເຢັນຢູ່ດອກກາງຄືນ. ບໍ່ ໃຫ້ເພິ່ນຊິນອນເຕັນ. ຊິເມືອເອົາເຕັນຢູ່ເຮືອນຊາວຫຍັງ. ຮະ? ຕັນ ຊື້ຊ້ຳໃໝ່ບໍ່? ກາງຄືນນະຊິທຳມະດາຢູ່ດອກ. ພໍໄປພໍມາຢູ່. ອັນນ້ອງເຈົ້າເດ້ ຢູ່ຄົນດຽວບໍ່? ໂດຍ ນ້ອງເຈົ້າ ໂທຫານ້ອງນີ້ເດີ. ໂທຢູ່ ໂທຖາມແດ່ຈັກເປັນແນວໃດ ອັນນັ້ນກະ ລອງເຊັກໆເບິ່ງນີ້. ມີຄົນມາແລ້ວບໍ່ມື້ນີ້? ຜູ້ດຽວລາວ. ໂດຍ ໂອເຄ. ມານຳຊ່າງນີ້ແລ້ວ ວ່າຊ່າງຢູ່ເຮືອນນ້ອງຕັນນ້ອງອຶ່ງວ່າ. ແຕ່ວ່າບໍ່ໄດ້ເຮັດວຽກສອງມື້ແລ້ວ. ກໍເລີຍວ່າຍ້າຍມາເຮັດອັນນີ້ກ່ອນ ຊ່ອຍບ່າວລີກ່ອນ. ໂດຍ ກໍເຫັນນັ້ນ ອັນນັ້ນແຫຼະ ສາຍຟ້າແຫຼະໂທມາຫາພໍ່ ໂອ້ຍ ພໍ່ເອີຍ ເຂົ້າສອງທິດແລ້ວໄດ໋ວ່າ. ໂອ້ ທິດໜຶ່ງແລ້ວວ່າ ເຈົ້າຍັງບໍ່ແລ້ວຢູ່. ມັນບໍ່ແມ່ນລູກເອີຍ ເຄື່ອງເພິ່ນບໍ່ພໍ ເຮົາກໍປະ ໄປຫາຊ່ວຍງານເພິ່ນບ່ອນໃໝ່ວ່າ. ໄດ້ ເຮົາຈຶ່ງຄ່ອຍເມືອ. ຫາງານຢູ່. ຢ່າໃຫ້ຜູ້ຊ່າງເມືອເຮົາ ໃຫ້ຜູ້ຊ່າງມາຮັບເອົາ. ເອົາເດີ ບໍ່ທັນຮອດບຸນຮອດສິນ ເງິນແຮງບໍ່ມີ ຫາເງິນກ່ອນລະ. ຊື້ເຄື່ອງມາເຮັດວຽກນີ້ກະເບິດສີ່ຫ້າຫົກແສນ ເຊົ້າ ຊື້ຕະກອກຕະໄກ ຊື້ເຫຼັກຕອກເຫຼັກຕັດມາໃຫ້ມັນໄວແດ່. ໄປເຮັດແລ້ວກໍບໍ່ຫອມເນາະ ເບົາຫຼີເນາະ 6 ຄູນ 7 ພໍດີເດ້ ທຳມະດາ ຕ່າງຈາກເຮືອນບຸນທະວີ 2 ແມັດເຮີ້ຍ ເຮືອນບຸນທະວີ 6 ຄູນ 9. 6 ຄູນ 9. ດື່ມລົງໄປອີກກະ 2 ແມັດ ຂຽນກັນປັບ. ແມ່ນ ຄັນຊິເພີ່ມມາອີກ ແຕ່ວ່າມັນກໍຊິບໍ່ບາລານກັນແຫຼະເນາະ ເພາະວ່າເຮົາເຮັດໂຕນີ້ເຮັດເສົາຫ່າງກັນຈັກໜ້ອຍ ຕອນນັ້ນມັນເສົາຫ່າງກັນ ເຮືອນບຸນທະວີບັດ 3 ແມັດເດ້ ຫ້ອງໜຶ່ງ ແຕ່ວ່າໂຕນີ້ຫ້ອງຊິກວ້າງກວ່ານີ້ ຫ້ອງໜຶ່ງນີ້ ມັນ 3 ແມັດປາຍເດ້ ເຮືອນເຈົ້າມັນ 3 ແມັດ ຄວາມຍາວ ຄວາມຍາວ ຄວາມກວ້າງສ່ຳກັນ. ຄວາມຍາວຫັ້ນເນາະ ຄວາມຍາວຫັ້ນລື່ນ 50 ເຊັນ ຫ້ອງໜຶ່ງເດ້ ຂອງເຈົ້າຫັ້ນ 3 ແມັດມົນທົນ 3 ແມັດຄູນ 3 ແມັດ ເປັນບຸນທະວີ ແຕ່ວ່າກວ້າງນີ້ສ່ຳກັນ ຄືພໍ່ຊ່າງລາວເວົ້າຫັ້ນ ທັງຍາວ ທັງຍາວ ແມ່ນແຫຼະ ທັງຍາວ ທັງຍາວສ່ຳກັນເລີຍ. ບໍ່ສ່ຳແຫຼະ 3 ແມັດປາຍ. ສ່ຳເຄິ່ງຄຸມດຸ້ມເລີຍ. ຈັກໜ້ອຍກໍເຊັກຄວາມຮຽບຮ້ອຍ ປະສົມປູນເທໄວ້ບາດ ເທກັນເປື້ອນ ໃຫ້ມັນໄດ້ຄວາມຮຽບຮ້ອຍກ່ອນ. ກຸນກິນ ກຸນກິນຢູ່ພີ່ນ້ອງເອີຍ. ໃສ່ລົງຈັກເສັ້ນ. ກະໄດ້ຈັກເຊັນຫັ້ນພໍ່ ລະດັບເພິ່ນ ອັນນີ້ເພິ່ນ ຄວາມເລິກເພິ່ນນະ? ທາງໂນ້ນມັນກໍສູງລະ ທາງໂນ້ນ ແຕ່ບໍ່ 50 ກວ່າເລີຍເນາະ ເພື່ອເທຂຶ້ນມາອີກເດ້. ແຕ່ດິນນີ້ດິນມາດຕະຖານເລີຍນະພີ່ນ້ອງ ດິນເດີມນະ ແຕ່ເຮືອນນ້ອງບຸນທະວີນີ້ດິນຖົມ ຕົວນີ້ດິນຖົມ ແຕ່ອັນນີ້ດິນເດີມໆເລີຍ ເດີມໆ ດິນເຮືອນນ້ອງເພິ່ນ ຄືວ່າຄັກ. ຈະອອກໄປສາງຕື່ນມາແບບ ໄວລະ ຕື່ນມາຮອດກໍຍ່ອງເລາະຕີນແບບ ໃຫ້ເມຍ ໃຫ້ແມ່ເຈົ້າຂຸດ. ໂອ້ ເລິກມັນກໍ 50 ໂລດແລ້ວເທື່ອນີ້ ແຕ່ເພື່ອເທເດ້ ເທກະ 40 ປາຍເນາະ. ຄັນມັນກໍຢູ່ຫວ່າງນີ້ ດຽວຊິປັບລົງຈັກໜ້ອຍນະ ແລະ ທາງນັ້ນມັນກໍຊິອັນນັ້ນແດ່ ມັນ ຄ່ອຍເນາະ ລົງມາພຸ້ນມັນກໍຊິສູງແດ່ນະ. ປັບ ທາງນັ້ນສູງກວ່າ ທາງມັນດິນຄ່ອຍລົງທາງລຸ່ມພີ່ນ້ອງ ດິນຄ່ອຍລົງທາງລຸ່ມພີ້. ນີ້ຄັກຢູ່ ປະຕູລາວນີ້ຄັກອີ່ຫຼີ. ຈຸດຈິດຈຸດຈິດຢູ່ ເຮັດນຳກັນແຕ່ເຊົ້າພຸ້ນບໍ່ ເຈົ້າກໍໄດ້. ໂດຍ. ຄັກຄັກຄັກ ພີ່ນ້ອງເອີຍ. ວ່າເຖິງແລ້ວບໍ່ສຸກ ກົດແລ້ວເລີຍ ປາກບໍ່ຕິງຍ່ອງ. ເລີຍແລ້ວເອີຍ ເລີຍແລ້ວເຮົາວ່າ. ເທກັນເປື້ອນຂຶ້ນ ເອົາຕົງນີ້ໄດ້ເປັນລະດັບ ໄລ່ລົງພຸ້ນເດ້ ຄັນວ່າເຮົາຊິເອົາເລິກຫຼາຍ ທາງນ້ຳແຮງເລິກຕື່ມອີກເດ້ ໄດ້ ໄດ້ສັງເກດຕອນລະດັບພໍດີ. ເອົາບຸນທະວີເລືອດດັງອອກໆອີ່ຫຼີບໍ່ຫຳ? ອອກແລ້ວ ຂຸດຂຸມແດ່ເພິ່ນຕັດ ແຕ່ບໍ່ເຫັນແຮງງານກໍຄັນຕາກແດດຊິອອກຢູ່ ເບິ່ງ ຊິໄຫວຢູ່ບໍ່ເນາະ ໄປຮອດໃສເດ້. ເທື່ອມັນຢາກອອກກໍມີ ມັນບໍ່ຕັນໄປເທື່ອ ມັນຕັນບໍ່? ມັນຕັນເດ້ ມັນຕັນ. ໂອ້ຍ ອອກຫຼາຍກໍອັນຕະລາຍເດ້ເຮີ້ຍ ຮ້ອນນີ້ແຫຼະ ອາກາດຮ້ອນ ຕາກແດດ. ໄຫວຢູ່ບໍ່? ກະໄຫວຢູ່ບໍ່? ມັນຮ້ອນເທົ່າໃດ? ໂອ້ ເຈົ້າເບິ່ງດູໜ້າແດງຊ່ຳໄກ່ຕີ. ເຈົ້າບໍ່ໃສ່ກຸບໃສ່ຫຍັງນະເຮີ້ຍ ວະ ອັນຕະລາຍເດ້ເຮີ້ຍ. ເຫັນບໍ່ ນ້ອງຍັງມາກິນມາຈອບຢູ່ໃດ ບໍ່ທັນຮອດນ້ອງອຶ່ງນ້ອງຕັນເດ້ນີ້ ມານີ້ກໍ ນາງກິກບໍ່? ນາງກິກບໍ່? ໂອ້ຍ ຫາກໍເມື່ອຍກີ້ນີ້ ເຫັນເຈົ້າມາກໍລິບເລີຍ. ໂອ້ຍ ຄ່ອຍວ່າ ມາສະເໜ່ແຮງແທ້ເນາະ. ໄດ້ເທົ່າໃດ ໃຫ້ພໍ່ຊ່າງໃຫ້ວັນເທົ່າໃດນີ້? ໂອ້ ໂຕນີ້ບໍ່ຫຼຸດແລ້ວ ຫຼັກແສນນີ້ບໍ່ຫຼຸດແລ້ວ. ຕ້ອງເບິ່ງໜ້າງານນຳຫັ້ນແຫຼະເນາະ. ງານແລ້ວ ໂອ້ຍ ຄືມື້ວານນີ້ກະເຮົາບໍ່ໄດ້ເຮັດປົກກະຕິເດ້ ເຮົາບໍ່ໄດ້ມີວຽກສອງມື້ສາມມື້. ຄົນກໍໃຫ້ຄືກັນ ບໍ່ແມ່ນບໍ່ໃຫ້ໄດ້ລູກໄດ້ ມາຊ່ອຍ. ເຮັດຢຸດໆກໍບໍ່ໄຫວເດ້ເຮີ້ຍວະ. ໄປນີ້ແຫຼະ ໃຫ້ເພິ່ນກອຍປູນກັບແມ່ເພິ່ນຫິ້ວປູນ. ແລ້ວເຮົາກໍໄລ່ເປັນ ເຮົາຮູ້ຈັກວ່າໜ້າວຽກເຮົາເປັນໜ້າໄປເດ້. ເຮົາກໍຢາກໃຫ້ເພິ່ນໄດ້ເງິນເປັນກ້ອນແດ່ ຈັກນິດຈັກໜ້ອຍ ພໍໄດ້ເມືອຕ້ອນນ້ອງຕ້ອນນຸ່ງ. ເອົາຫຼ່ຽມລູກ ເອົາຫຼ່ຽມ ໃຊ້ຈ່າຍຄອບຄົວຫັ້ນແຫຼະ. ເຮັດກໍພໍດີພໍງາມຫັ້ນແຫຼະ ກໍຮັກໂຫມຕົວເອງແລ້ວກໍບໍ່ໄຫວອີກ. ແມ່ນ ແຕ່ວ່າກໍບໍ່ໃຫ້ອັນພັກເກີນຫັ້ນແຫຼະ ບໍ່ໃຫ້ເຮັດເກີນ ພໍດີພໍງາມ ຫັ້ນແຫຼະ. ພໍ່ກໍບໍ່ໄດ້ຄຸມ ເຮັດຫຼາຍແລ້ວກໍຮັກໂຫມຕົວເອງໂພດ. ເຮັດໄດ້ເຮັດໄປ. ດີແລ້ວມາເຮັດນຳໄດ້ນີ້ກໍໄດ້ ເຮັດໄປ. ແມ່ນເວົ້າໄດ້ບໍ່ດີກໍດີໃຈແລະເກີດແຈ້ງມານີ້ ມານີ້ ບັດແຈ້ງຕີນເຂົາເດ້ ມັນບໍ່ໄດ້ລະດັບ ບໍ່ໄດ້. ກະໄວ້ນັ້ນແຫຼະ ບ່າວລີກໍວ່າເຮັດເຮືອນເຮັດຊານເພິ່ນແລ້ວແຫຼະ ຢາກໃຫ້ເພິ່ນມີການມີງານເຮັດຫັ້ນນະ ກໍພໍໄດ້ຊື້ບັດເຕີມງົກເຕີມເງິນ ນ້ອງກໍຢູ່ເຮືອນເຝົ້າເຮືອນຊື່ໆ ມາປັນນ້ອງໃຊ້. ແຕ່ວ່າງານກໍບໍ່ໄດ້ມີຕະຫຼອດໄດ້ ເປັນຊ່ວງຄືກັນອີກ. ແມ່ນ ຄັນເພິ່ນຊ່ອຍກໍຈັ່ງໄດ້ເຮັດ ເພິ່ນບໍ່ຊ່ອຍແລ້ວກໍແລ້ວໄປ. ຄືແບບນີ້ແຫຼະ ເຮົາເຮັດໄວ້ແລ້ວກໍເຮົາກໍເມືອເຮັດເຮືອນພໍ່ຊ້າງບາດ. ໂດຍ ກໍພຸ້ນ ມີງານຕໍ່ໃຫ້ເຮົາກໍມາ ບໍ່ມີເຮົາກໍຢູ່ພຸ້ນແລ້ວ. ພຸ້ນຕໍ່ອີກເດ້ເນາະ. ໂອ້ຍ ບໍ່ໄດ້ຢູ່ແລ້ວ. ໄປບໍ່ຫຳ ໄປຕະຫຼອດເນາະ. ໂອ້ ຊ່ຳຊິຫຼິ້ນໄຟຟ້າກໍມີ ເຈົ້າຢາກຟ້ອນກໍຟ້ອນ ພໍ່ບໍ່ໄດ້ຮ້າຍອີກ. ຫາກບໍ່ໄດ້ມີຜູ້ສາວເດ້ ມີຜູ້ສາວມາເຝົ້າເດ້ ມີແຕ່ເຝົ້າຜູ້ສາວເດ້. ເອົາ ມາ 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 ລູກປືນມາແລ້ວວ່າ ເອົ້າ ໃຜວ່າໄດ້ອີກ ລູກປືນເຈົ້ານີ້ ມາ ຊ່ອຍກູແດ່ ຊ່ອຍກູແດ່ ເອົາແລ້ວ ເປັນຫຍັງ ບຸນທະວີ ບໍ່ຮູ້ຈັກວ່າເພິ່ນຫຼິ້ນເກມບໍ່ແພ້ໝູ່. ໂອ້ຍ ເກມກໍຫຼິ້ນແຕ່ຍາມກາງຄືນ ແຕ່ວ່າ ດຽວນີ້ຢຸດແລ້ວ ຢ່າເລີຍໄດ໋ ປ່ຽນເບິດແລ້ວໄດ໋ດຽວນີ້. ໂອ້ ໂຊກດີລະ. ຫຼິ້ນກໍຫຼິ້ນ ກໍຫຼິ້ນພໍປະມານຫັ້ນແຫຼະ ເຫັນບໍ່? ໄປຊັກເຄື່ອງຊັກຂອງ ພັກຜ່ອນເຮົາກໍ ຢ່າຫຼິ້ນເກີນ ຫຼິ້ນກໍໄດ້ ຫຼິ້ນຈົນ ຈະໂທມາ ເຮົາຈະບອກໃຫ້ເຮົານອນ ເຮົາກໍນອນ. ຮອດບ່າຍໂມງ 2 ໂມງກໍບໍ່ໄຫວແລ້ວ ເຮັດນັ້ນນະເວົ້າ ມັນຊິເຮັດ ຈະໂທມາຈັກໂມງຄືນ ຊິເຮັດວຽກບໍ່ໄຫວ ແມ່ນຫຍັງດອກ. 9 ໂມງ 9 ໂມງ ພໍ່ກໍນັ່ງສາກໂທລະສັບໃນເຮືອນນ້ອຍ ໃນບ່ອນພະນັ້ນແຫຼະ ແມ່ເຈົ້າຊິກົນແລ້ວ ທວນໆແລ້ວ. ສາມໝໍໃຫ້ນອນ ເຮົາກໍບໍ່ໄດ້ນອນ. ແລງແຮງຄັກແລ້ວ ແລງ. ນີ້ບໍ່ນິວມາແລ້ວ. ບໍ່ນິວບໍ່? ມາແລ້ວ. ແມ່ນບໍ່? ແມ່ນ. ເບິ່ງເອົາ ເຮັດແລ້ວແຕ່ເວັນ ຢາກຊວນໄປຫາສາວນ້ອຍ ແຕ່ເກົ່າບໍ່ໄດ້ຢາກໄປເດ້ ບໍ່ລີ. ສາວນ້ອຍໃສ? ໄປສາກໂທລະສັບ. ຢາກໄປສາກໂທລະສັບ ໄປສາກນຳສາວນ້ອຍ ຂ້ອຍກໍວ່າ ສາວນ້ອຍໃສຫຳ? ເອົ້າ ສາວນ້ອຍນີ້ແລ້ວ ສາວນ້ອຍອັນ ໄປເຮັດຫ້ອງນ້ຳນະບໍ່? ພໍ່ວ່າບໍ່? ຢາກໄປເບິ່ງ ເຈົ້າໄປແລ້ວບໍ່? ຂ້ອຍວ່າໄປເທື່ອໜຶ່ງ ໄປແລ້ວ ພາຂ້ອຍໄປແດ່. ຈັ່ງໃດ ບ່າວນິວໄດ້ຍິນແລ້ວ ຈັ່ງວ່າເພິ່ນຊິເວົ້າ. ໂອ້ຍ ລາວຫວງແທ້ເດ້ຫັ້ນ ສາວລາວເດ້ນະ ເຮັດເດ້. ວ່າຊິບອກ ໂອ້ ໃຫ້ດອກ ມີເລື່ອງກັບບ່າວນິວໄດ້ເດ້. ວ່າຊິຖາມໂທລະສັບ ມີບໍ່ສາກໂທລະສັບ. ນີ້ເຫັນບໍ່ ຄວາມຈິງແນ່ ໄປສາກໂທລະສັບ. ຕ້ອງມີ power bank ໄວ້ໃຫ້ນ້ອງເພິ່ນ. ເຫັນຢູ່ ພໍ່ໄຊວ່າຍັງອັນນັ້ນກ່ອນບໍ່ ຍັງຊິຊື້ power bank ເບິ່ງກ່ອນ. Power bank ເງິນງວດນີ້ແຫຼະຊິໃຫ້ ບາງເທື່ອ ຄັນວ່າລາຄາມັນຊ່ຳໃດຊ່ຳໜຶ່ງກະຊິເອົາມາໃຫ້ເພິ່ນຫັ້ນນະ. ໂດຍ ໂດຍ. ຊື້ໃຊ້ນຳກັນຫັ້ນແຫຼະ. 600,000 ໂອ້ ແຕ່ບໍ່ໃຫຍ່ໃດ 100,000 ມິລລີແອມທີ່ເຮົາຊື້ມາ. ໂອ້ ໃຊ້ໄດ້ຫຼາຍມື້ນະ. ແພງ ກະນ້ອຍມັນກະມີ ກະຄືດ້າມແສນດ້າມໃດກະມີ ແຕ່ວ່າຄວາມໝາຍ ໃສ່ພັດລົມໃສ່ແຮງຄັກແລ້ວ ມັນຮ້ອນ. ເຮີ້ຍ ມາກັບໃຜນະ? ສະບາຍດີເດີນ້ອງເດີ. ໂດຍ ອັນນີ້ຢາກໄປຫານ້ອງນ້ອຍວ່າຊັ້ນ. ບໍ່ ຂ້ອຍວ່າຢ່າເດ້ ຂ້ອຍວ່າຢ່າຕ້ອງເດ້. ນ້ອງມ່ວງ. ໂອ້ ຂອງມັກເດ້ນີ້ ເດ້ ບັດນີ້ໄດ້ກິນນຳກັນ ຂອບໃຈ ຂອບໃຈ. ໄດ້ໝາກມ່ວງມາ. ໂດຍ. ພີ່ນ້ອງເອີຍ ດຽວຈັກໜ່ອຍຈັ່ງນັ່ງກິນນຳກັນ. ໂດຍ. ອາດຕະມາບໍ່ ຫຼືມາແຕ່ເຊົ້າ? ປະມານ 10 ໂມງບໍ່? ມາຕີ ໄດ້ຫຼາຍເນາະ ຊິແລ້ວແຫຼະ ຊິແລ້ວແຫຼະ ກັນເປື້ອນ. ອາດຈະຮອດບໍ່? ປະມານ 20 ປາຍນາທີນີ້ແຫຼະ. ໂດຍ ສະບາຍດີເດີ. ໄດ້ ບໍ່ໄດ້ຕິດເລນບໍ່? ບໍ່ ນີ້ຫຼອດໆເລີຍຕອນນີ້. ດຽວເຮົາເອົາ ຈະຫາໝ່ອງໄວ້ດູຮະ. ດຽວໄປນັ່ງກິນນຳກັນ. ເລີ່ມແລ້ວ ຈັກໜ່ອຍເທກັນເປື້ອນ ມື້ອື່ນຍົກເສົາເດີ. ໂອ້ ວ່າງກໍມາຍົກຊ່ອຍເພິ່ນແດ່. ໂດຍ ໂດຍ. ມາເອົາແຮງ ອອກແຮງຊ່ອຍກັນ. ໂດຍ ເກົ້າຕົ້ນພີ່ນ້ອງເອີຍ ຊ່ຳຊິດຶກ ດຶກເປັນດຶກບືນນີ້. ມີແຕ່ລະວັງໃຫ້ດີຫັ້ນແຫຼະ. ມັນຫັກທັບອອກ ກະຍິນຂ່າວຫຼາຍຢູ່ເດ້ເນາະ. ເອົາເສົາລົ້ມທັບ ຫັກທັບເດ້ ປາດໂທ້ ອັນຕະລາຍຢູ່. ແຕ່ວ່າສ່ວນຫຼາຍດຽວນີ້ເຂົາເຈົ້າກະໃຊ້ລົດນຳແດ່ ລົດຍົກຄືເຮືອນບຸນທະວີຫັ້ນແຫຼະ ແຕ່ໃຊ້ລົດຍົກນີ້ຕົ້ນລະແສນ ຄືລົດຍົກບໍ່? ແມ່ນ ຄືເຮືອນບຸນທະວີ ອ້າຍຈ້າງຕອນນີ້ ແຕ່ບ່າວລີບໍ່ໄດ້ຢູ່ນຳ ບ່າວລີຢູ່ເຊໂປນ ຈ້າງລາວມາຍົກ ມັນໃກ້ທາງເລກ 9 ໄຄຢູ່ ໂດຍ ແຕ່ວ່າອັນນີ້ພັດລາວຊິມາໄດ້ບໍ່ ຄວາມໝາຍວ່າອີກ ຊິເຂົ້າມາບໍ່ຫັ້ນນະ ຄັນວ່າຈ້າງລົດຍົກກະ ແຕ່ກໍຕ້ອງໄດ້ຈ້າງເພິ່ນຕ່າງຫາກອີກ ແຕ່ວ່າກໍຫານກັບຊ່າງຕອນນັ້ນກະ ຄົນລະເຄິ່ງ ຢວນກັນນະ ຢວນກັນ ເພາະວ່າກໍຢວນກັນ ເພາະວ່າຕ່າງຊ່ອຍແຮງເພິ່ນນຳເດ້ ກໍຂໍນຳເພິ່ນຫັ້ນແຫຼະ ເອົ້າ ຊ່ອຍກັນເດີວ່າຜູ້ລະເຄິ່ງ ຢວນໆກັນໄປ ພີ່ນ້ອງເອີຍ 200,000 ວ່າຈະດິນແຂງແຮງບໍ່? ເກົ້າຕົ້ນກະສອງເກົ້າ 18 ລະ ລະແສນດຽວໄດ໋ຕົ້ນໜຶ່ງ ກໍເພິ່ນມາໃຫ້ກໍໂອເຄຢູ່ ແສນດຽວ 900,000 ບໍ່ ອັນແຖວດົງກິໂລນີ້ ຕອນນັ້ນທີ່ຂ້ອຍສັ່ງເສົານັ້ນກໍເພິ່ນກໍຢາກຍົກໃຫ້ຢູ່ຕອນນັ້ນ ເພິ່ນມາຍົກ ເພິ່ນກໍໄປຍົກ ດົງກິໂລຫັ້ນແຫຼະ ເຮົາຈ້າງມາ ຮ້ານເຈ້ຢູ່ຊ້າຍມື ຂອງສຸລິພົນບໍ່ເນາະ ຈັກຊິແມ່ນຫຍັງ ຢູ່ປ້ຳນ້ຳມັນບໍ່? ນ້ຳມັນເກົ່າ ເອີຍ ແມ່ນລະ ສຸລິພົນ ຖ້າເພິ່ນມາໃຫ້ກໍໂອເຄຢູ່ ກໍມີຢູ່ເບີລາວ ກໍຮູ້ຈັກກັບລາວຢູ່ ເພິ່ນວ່າເພິ່ນຍົກໃຫ້ແຮງດີລະ ມັນກະ ມັນກະປະຢັດເຮົາແດ່ ປອດໄພປອດຫຍັງໄປອີກເນາະ ແມ່ນ ມີແຕ່ເຮົາເອົາດິນຮອງໄວ້ ແລ້ວຄ່ອຍງັດເອົາ ຫຼາຍເຂົາ ວືດໆມາ ບໍ່ໃສ່ເສື້ອແຂນຍາວເນາະ ເລືອດດັງອອກເທື່ອໜຶ່ງແລ້ວ ມັນແດດແຮງເດ້. ປຸກໃຫ້ເດີ ເອົາໄປໃສ່ ຢ່າດອກ ຢ່າດອກ ມັນຈັ່ງແຂງແຮງ ມັນຈັ່ງ ຖ່າຍເທເດ້. ມັນຈັ່ງບໍ່ ຜູ້ສາວນ້ອຍບໍ່ໄດ້ໃຊ້ຜູ້ສາວ ຮະ? ໂອ້ຍ ຫານຳໝູ່ນີ້ແລ້ວ ມາໄດ້ຄູ່ເລີຍໄດ໋ ໄດ້ຊ່ອງ ໄດ້ຊ່ອງແລ້ວ ຄົນນີ້ຕິດຕາມຢູ່ ຍັງໄປເຮືອນນ້ອງນ້ອຍ ໂອ້ຍ ບໍ່ໄປກໍໄດ້ ເຂົາວ່າຢູ່ພີ້ກໍມີແລ້ວ. 14 ບໍ່ຫາມເຈົ້າ ຫຼື 13? ເຂົ້າ 15 ແລ້ວ ຊິເຂົ້າ 15 ແລ້ວ ໂອ້ ສອນບ່າວແລ້ວ 16 17 18 ກໍລຽບຮ້ອຍ. ນາງນ້ອຍຫາກໍ 16 ໜຶ່ງ 16 ບໍ່ ຫຼື 10 ອັນນັ້ນຫວາ? ເວົ້ານາ ລະວັງນາງນ້ອຍນາ ໂອ້ຍ ຂອງ ເບົາດີ ເບິ່ງດູ ຂອງໄອ້ນິວເດ້ ນາງນ້ອຍເພິ່ນ ອັນ ໄປອັນນີ້ ໃນດົງກຶມນີ້ກໍພໍດີ 15. ເອີ ຮອດແລ້ວ 15 ພໍດີ 15 ແລ້ວ. ສາຍພ້າ 16 ບໍ່? ບ້າ ເອົ້າ ອ້າຍເອົາແລ້ວສະ ເອົ້າ ອ້າຍ ບໍ່ແມ່ນສາຍພ້າຖີບອອກ ບໍ່ແມ່ນສາຍພ້າຢັນເຈົ້າອອກກ່ອນ ເຮົາ ເອົ້າ ບໍ່ ເອົາ ເຈົ້າອອກກ່ອນ ໄອ້ ນັ້ນບໍ່ ອ້າຍຢືນນ້ຳລາຍອ້າຍແລ້ວ ຈັ່ງເລືອດດັງຊິອອກ ຮູ້ສຶກວິນໆ ມັນຮ້ອນມື້ນີ້ເນາະເຮີ້ຍເນາະ. ເອີ ຕອນເຊົ້າເຮັດຊິໄດ້ຫຼາຍ ມັນບົດໄດ້ບໍ່ດີ? ໂດຍ ເອີ ຕອນເຮັດ 2 ໂມງບົດ. ເອີ ອັນນີ້ມັນແດດ ເອົາຂຸດຄຸມນຳໄມ້ສຸກເດ້ ເລືອດອອກ ຕົກຕອກລອງກິນເລືອດ. ເລື ອດຕົກມາໃສ່ບໍ່ໄດ້. ເອີຍ ເອົາລະ ໂອ້ ພໍລາວເຫື່ອແຕກເຫື່ອແຕນພຸ້ນນະ ປາດໂທ້. ລ້າງມື ເອົາ ສົມລາວຢາກໄດ້ຢາກມີຢູ່ ຄັກໆໆໆ ພີ່ນ້ອງເອີຍ. ຄັບແຂນໄດ້. ກິນເຂົ້າກໍແຊບ. ແລງນອນມ່ວນ. ໜ້ອຍກະແປງ ຈັບລະດັບໃສ່ບາດ ດຶງລະດັບໄດ້ລະດັບ ເທກັນເປື້ອນໄວ້ ຈົບ. ພໍດີງາມລະສ່ຳນີ້ ພີ່ນ້ອງເອີຍ. ພໍດີງາມ ເຮືອນສ່ຳນີ້ ບໍ່ໃຫຍ່ບໍ່ນ້ອຍປານໃດ. ພໍດີແລ້ວໄວ ພໍດີແລ້ວໄວ. ຄັນວ່າເຮົາຊິເພີ່ມອີກສາມເສົາ ກະຂະຫຍັບອອກໄປອີກ ອາດຈະອີກ 3 ແມັດປາຍບໍ ຫຼືວ່າຈັ່ງໃດຫັ້ນນະ ສົມມຸດວ່າໃຫຍ່ຍິ່ງຕຶງຂຶ້ນໄປອີກນະ. ເອີ ກໍຈະວ່າຢາກໃຫ້ຫ້ອງມັນສ່ຳກັນຫັ້ນນະ. ເອີ ພຸ້ນແຫຼະ ອ່າງຕະໝອນຕັງນ້ຳ. ໂດຍ ຫຍັບມາພີ້ ແຕ່ວ່າເອົາສ່ຳນີ້ກ່ອນ ບໍ່ມີບັນຫາ ສ່ຳນີ້ກໍໄດ້ລະ ງາມລະ. ເອົາລົງສ່ຳນີ້ລະພໍໄດ້ລູກ ປັບສ່ຳນີ້ລະພໍໄດ້. ເຊັກຄວາມຮຽບຮ້ອຍແລ້ວ ໄລ່ແຕ່ຂຸມຕົວນີ້ເຂົ້າໄປໃນເລີຍ ໄດ້ລະດັບ. ໂດຍ ເທກັນເປື້ອນ. ເອີ ວ່າເຮັດຈັ່ງນັ້ນກໍແລ້ວດອກ ເທຕົວນີ້ຫາຕຳໂປ່ງບໍ່ແລ້ວບໍ່? ເອົາ ພີ່ນ້ອງ ບັນຍາກາດຢູ່ເຮືອນນ້ອງໆເພິ່ນເນາະ ພີ່ນ້ອງເນາະ ເລີ່ມແລ້ວເດີ ກຳລັງເລີ່ມຂຸດຂຸມຕີແບບ ພີ່ນ້ອງເອີຍ ກຳລັງຊິເທກັນເປື້ອນໄວ້ ມື້ອື່ນຕຽມຍົກເສົາ ຕັ້ງເສົາເທຄານຂຶ້ນເນາະ. ດຽວເບິ່ງຕິດຕາມຊົມໄປນຳກັນ ພີ່ນ້ອງເອີຍ. ບັນຍາກາດຢູ່ບ້ານນາແພກ ຢູ່ທົ່ງນາ ຢູ່ຂ້າງໆປ່າຊ້າເດີພີ່ນ້ອງເດີ. ເຮືອນນາງອູ ເຖົ້າອູ ນາງອີ ເຮືອນແມ່ຕູ້ລາວນີ້ແຫຼະ ນ້ອງໆກຳພ້າເພິ່ນ ນ້ອງບຸນທະວີມາຊ່ອຍກັນເຮັດວ່າຊັ້ນ ອຶກກະທຶກຕຶກນອງຢູ່ເນາະ. ເອົາ ທັງນີ້ທັງນັ້ນກະ ຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເນາະ ແຮງຜັກດັນຈາກພີ່ຈາກນ້ອງ ຈາກຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ທີ່ໄດ້ໃຫ້ມາຮອດຊຸມື້ນີ້ພີ່ນ້ອງເອີຍ. ຊິຮອດມື້ໃດຈັ່ງໃດກໍຈັ່ງຕິດຕາມເບິ່ງນຳກັນຕໍ່ໄປເນາະ. ຢູ່ດີມີແຮງ ໂຊກໝານລ່ຳລວຍ ຕິດຕາມໃນຄລິບໜ້າ. ສຳລັບຄລິບນີ້ໄປແລ້ວ ບາຍບາຍພີ່ນ້ອງ.